ຫຼັງຈາກທີ່ເຮົາໄປບ່ອນນີ້ເນາະ ແລ້ວກະບ່ອນນີ້ເນາະ ບ່ອນນີ້ເປັນບໍລິເວນຕາດໂຫຼ ເອົາ ຕາດໂຫຼ ລອງເບິ່ງ ລອງເບິ່ງ ເປັນແບບໃດເນາະ. ອັນນີ້ໜ້າຈະເປັນໂຮງແຮມ ເອີວ່າ ຊັດເຈນຢູ່ ອູ້ ພາບນີ້ອັບເດດປີ 2019 ເນາະ ໂຄດງາມເລີຍ. ໄປຕໍ່ເນາະ ເອົາໄປບ່ອນນີ້ເລີຍທຸກຄົນ ບ່ອນນີ້ເນາະ. ອູ້ ເຮີ້ຍ ອູ້ ອູ້ ເຮີ້ຍ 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 ທຸກຄົນ ເບິ່ງເຊືອກ ອູ້ ສຸດຍອດເລີຍທຸກຄົນ. ຂ້ອຍແມ່ນສາມາດເຫັນເຊືອກເນາະ ໂຕທີ່ເຂົາຜູກຢູ່ນີ້ ເພື່ອຊິປ້ອງກັນບໍ່ໃຫ້ຂົວໂຕນີ້ ແຕ່ວ່າມັນໄດ້ບໍ່ວະ ເບິ່ງສະພາບຂົວເນາະ ແຕ່ວ່າແບບສຸດຍອດເລີຍ. ອູ້ ວ້າວ ນ້ຳນີ້ໂຄດແຮງເລີຍ ເປັນພາບປີ ແມັບ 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 ເຊີໄພຣສ໌ ເອີວ່າ ດີ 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 ເອີວ່າ ແມັບເຊີໄພຣສ໌. ໂອເຄ ຫຼັງຈາກໄປຕາດແຫ້ງ ໄປທີ່ຕາດແຫ້ງທຸກຄົນ ຕາດຮັ່ງ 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 ກໍດຽວເບິ່ງວ່າຕາດຮັ່ງຊິເປັນແນວໃດເນາະ ວ່າຈະມີລຸ້ນ ມີເຊີໄພຣສ໌ຫຍັງແດ່ກັບຕາດຮັ່ງ. ນີ້ແມ່ນມຸມທຳອິດເນາະ ເພາະວ່າຂ້ອຍເຫັນຢູ່ສອງມຸມໃນຕາດຮັ່ງ. ເຮີ້ຍ ໂອ້ ວ້າວ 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 ໂຄດຊັດເຈນເລີຍນີ້. ບ່ອນຕາດຮັ່ງເນາະ ມັນຊິແບບມີຂົວໂຕນີ້ ມັນຊິມີຂົວໂຕນີ້ ແລ້ວກະມັນມີ ຂ້ອຍບໍ່ຮູ້ວ່າຂົວໂຕນີ້ມັນເປັນຄືວ່າເພື່ອທີ່ຈະໄປບ່ອນນີ້ ບ່ອນເຮືອນ ບ່ອນໂຮມສະເຕບໍ່ ເອີ ໂຮມສະເຕ ເຂົາເອີ້ນວ່າໂຮມສະເຕ. ນີ້ ອັນນີ້ເຂົາຂຽນວ່າ ອ່ານບໍ່ອອກ ໜັງສືປີ້ນ. ນີ້ ລອງເບິ່ງດູວ່າພາບໂຕນີ້ເວລາເຮົາຊູມມັນ ພາບມັນຈະແຕກບໍ່ທຸກຄົນ. ຂ້ອຍຄິດວ່າພາບໂຕນີ້ໜ້າຈະເປັນລະດັບ 4K ເນາະ. ເອີວ່າ 4K ແນ່ນອນແຫຼະ ຊູມສ່ຳນີ້ພາບບໍ່ແຕກ ສຸດຍອດເລີຍ. ໂອເຄ ອັນນີ້ແມ່ນຕາດຮັ່ງ ຕາດຮັ່ງມຸມໜຶ່ງ ຕາດຮັ່ງມຸມສອງ. ເອົາອີກ ມັນຈະມີຢູ່ສອງມຸມເນາະທຸກຄົນ. ເອົາໄປມຸມສອງເລີຍ. ອັນນີ້ເປັນວິວທີສອງຂອງຕາດຮັ່ງ ປະມານນີ້. ເບິ່ງເປັນແນວໃດ? ອູ້ ພາບໂຕນີ້ເນາະ ອັບເດດໃນປີ 2018 ຢູ່ທີ່ຕາດຮັ່ງ ບ່ອນນີ້. ອໍ ສະບາຍດີທ່ານຄູບາ ທ່ານຄູບາອາຈານ ສະບາຍດີ. ກໍບັນຍາກາດກໍປະມານນີ້. ຈິງໆກໍເຊີໄພຣສ໌ຕະຫຼອດເນາະ ຢູທູບເນາະ ບໍ່ແມ່ນ ກູເກີນແມັບ ເຊີໄພຣສ໌ຕະຫຼອດເນາະ. ຄວາມຊັດເຈນເນາະ ຄວາມຊັດເຈນມັນຕ້ອງແບບຄຸນນະພາບຢູ່ແລ້ວ. ໂອເຄ ຫຼັງຈາກທີ່ເຮົາໄປຕາດ ໄປຫຼິ້ນຕາດລຽບຮ້ອຍເນາະ ຂ້ອຍຄິດວ່າເອົາຈັກມຸມໜຶ່ງຊະ ກ່ອນທີ່ຈະມາເຂົ້າຕົວເມືອງແຂວງສາລະວັນເນາະ. ເອົາຈາກນີ້ໃກ້ໆບ້ານຊ່ອງ. ອັນນີ້ແມ່ນຢູ່ທີ່ ອູ້ ຮ້ານນາງພຸດຂາຍເຄື່ອງຍ່ອຍ ແມ່ນບໍ່? ບໍ່ຮູ້ນະ. ອັນນີ້ພາບຕົວນີ້ເນາະ ອັບເດດປີ 2022 ເນາະ ຢູ່ທີ່ນີ້ທຸກຄົນ. ກໍທັກທາຍສະບາຍດີເນາະ ທຸກຄົນທີ່ຢູ່ບໍລິເວນນີ້ເນາະ. ຮ້ານ ອັນນີ້ເປັນພື້ນທີ່ໝາກພ້າວ ໝາກພ້າວ ໝາກພ້າວ ໝາກພ້າວ. ອັນນີ້ເປັນ ນີ້ຄວາມຊັດເຈນທຸກຄົນ. ນີ້ກໍຈິງເກືອບອ່ານໄດ້ ແຕ່ວ່າຕົວເລັກນີ້ອ່ານໄດ້ເລີຍ. ໂອ້ ວ້າວ ຊັດເຈນເລີຍ ສຸດຍອດເລີຍ. ກໍທັກທາຍສະບາຍດີເນາະ ສອງຄົນທີ່ກຳລັງຂີ່ລົດຈາກມຸ່ງໜ້າໄປສູ່ ໄປສູ່ແຫ່ງໃດແຫ່ງໜຶ່ງເນາະ. ກໍທັກທາຍສະບາຍດີທຸກຄົນທີ່ຢູ່ບ່ອນນີ້ເນາະ. ໂອເຄທຸກຄົນເນາະ ຄລິບນີ້ເນາະ ຂ້ອຍແມ່ນຕັ້ງໃຈຢາກຈະໄປທົ່ວແຂວງສາລະວັນເນາະ. ດັ່ງນັ້ນເນາະ ຈຸດເດັ່ນທີ່ສຸດນັ້ນກໍຄືສາລະວັນເອີຍ. ຖ້າຢູ່ໃນມຸມສູງເນາະ ກໍຈະມີຕົວນີ້ ນີ້ແມ່ນວິວໜຶ່ງເນາະ ນ້ຳເທີມບໍ ເບິ່ງ ອັນນີ້ເປັນວັດ ສະບາຍດີ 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 ໂອເຄ ອັນນີ້ເປັນວັດເນາະທຸກຄົນ ນັ້ນ ມາເຂົ້າໃນຕົວເມືອງສາລະວັນເລີຍທຸກຄົນ. ສາລະວັນນີ້ມັນ ເຮົາກໍຈະເຫັນເນາະ ທີ່ແບບມັນໂດດໆເດັ່ນໆ ທາງ Google Map ເນາະ ກໍຈະມີແບບສາລະວັນມາເກັດ ກໍຊຸບເປີມາເກັດເນາະ ກໍເປັນຕະຫຼາດໃຫຍ່ເນາະ ແລ້ວກໍສວນແຄ້ນ ສວນແຄ້ນອຸທະຍານ ສວນແຄ້ນອຸທະຍານ ກໍມີ ແລ້ວກໍສວນອົງແກ້ວ ສວນອົງແກ້ວ ບ່ອນນີ້ຈະເປັນອະນຸສາວະລີ ຫຼືວ່າຂ້ອຍໜ້າຈະປ່ຽນ ດຽວ EP ຕໍ່ໄປເນາະ ຂ້ອຍແມ່ນຈະປ່ຽນເປັນພາສາລາວ. ກໍເຮົາແມ່ນຊິເລີ່ມຕົ້ນຈາກຈຸດນີ້ກ່ອນທຸກຄົນ ບ່ອນນີ້ກ່ອນເນາະ. ອັນນີ້ແມ່ນສາລະວັນບັສເທີມິນອລ ເອົາປະມານນີ້ ດຽວເບິ່ງ ສາລະວັນບັສເທີມິນອລ ພາບຕົວນີ້ເນາະ ອັບເດດປີ 2018 2018 ກໍປະມານນີ້ ສ່ວນນີ້ເປັນ ອັນນີ້ແມ່ນ ຂ້ອຍແມ່ນຢູ່ໃນຕົວເມືອງສາລະວັນຮຽບຮ້ອຍທຸກຄົນ ກໍເຫັນວ່າກໍມີຫຼາຍຢ່າງນີ້ ກໍສາມາດໄປນັ່ງພັກຜ່ອນບ່ອນນີ້ໄດ້ເນາະ. ນີ້ກໍ ອັນນີ້ແມ່ນຫຍັງວະ? ແມ່ນຫຍັງວະ? ໄຮ່ຕຳເຂົ້າ ເຄີຍເຫັນເດ້ ເຄີຍເຫັນແບບ ຂ້ອຍເຄີຍທຸກຄົນ ເພາະວ່າຢູ່ແຖວບ້ານເນາະ ແຕ່ກ່ອນເນາະ ມັນແບບວ່າມັນບໍ່ມີໂຮງສີ ເຮົາຕ້ອງຕຳເຂົ້າແບບ ໂອະ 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 ກໍປະມານນີ້ທຸກຄົນ ຕ້ອງຕຳເຂົ້າໃສ່ແບບ ໃສ່ສັງ ໃສ່ຄົກ ເອີ້ນວ່າຄົກ ຄົກໃຫຍ່. ກໍໄປຈຸດນີ້ຮຽບຮ້ອຍແລ້ວກໍໄປຈຸດນີ້ທຸກຄົນ ມາເບິ່ງຈຸດນີ້ມີຫຍັງແດ່ໜ້າສົນໃຈ. ອັນນີ້ເປັນສວນແຄນກາເດັນ ນີ້ ຢ້ຽມ Google Map ຢ້ຽມ. ສວນແຄນນະ ກໍຊິມີຫຼາຍຢ່າງເນາະ ວ່າຈະໃຫ້ເປັນຮ້ານກາເຟຕ່າງໆ ຫຼາຍຢ່າງ ກາເຟອາເມຊອນ ກໍປະມານນີ້. ສວນແຄນກໍປະມານນີ້ ໄປສວນແຄນຮຽບຮ້ອຍກໍໄປບ່ອນນີ້ ສວນແຄນຮຽບຮ້ອຍ ໄປບ່ອນນີ້ຊະ. ອັນນີ້ແມ່ນຢູ່ໃກ້ທາງ ໃກ້ສວນແຄນໜ້ອຍໜຶ່ງ. ໂອ້ ເອົ້າ ອັນນີ້ ນີ້ແມ່ນເປັນສວນແຄນ ແຕ່ບາງຢ່າງນີ້ເປັນຫຍັງ? ບາງຢ່າງນີ້ໜ້າຈະບ່ອນນີ້ແຫຼະ ອຸ້ຍ ຊັດເຈນເລີຍວ່ະ. ທັກທາຍສະບາຍດີເນາະ ສອງຄົນເນາະ ຢູ່ແຂວງສາລະວັນເນາະ. ໂອ້ ວ້າວ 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 ສາລະວັນ. ກໍທາງໜ້ານີ້ຈະເປັນກາເຟ ສວນແຄນ ແຄນ ກໍໂຄດຊັດເຈນເລີຍ ໂຄດໆ. ໂອເຄ ໄປສວນແຄນ ໄປສວນແຄນຮຽບຮ້ອຍກໍໄປ ເອົາ ບ່ອນນີ້ເດີທຸກຄົນ ນີ້ເປັນຊອຍຕົວນີ້ເນາະ ທາງຂ້າງນີ້ເປັນສາລະວັນມາເກັດ ກໍຕະຫຼາດສາລະວັນ ຕະຫຼາດສາລະວັນກໍປະມານນີ້ ເຫັນກໍມີພາບຢູ່ຫຼາຍພາບນີ້ ນີ້ເປັນຕະຫຼາດສາລະວັນ ກໍມີພາບຫຼາຍໆພາບ ກໍນີ້ ນີ້ ນີ້ ກໍປະມານນີ້. ອັນເຮົາຊິໄປບ່ອນນີ້ທຸກຄົນ ໄປບ່ອນນີ້ເລີຍ. ບ່ອນນີ້ ພາບນີ້ຄືມົວ ວ່າມີອຸບັດຕິເຫດວະ ພາບຄືມົວ ອຸບັດຕິເຫດວະ ເຮີ້ຍ ຢ່າເດ້ ຫຼືວ່າເປັນອຸບັດຕິເຫດ ທີ່ຈິງບໍ່ແມ່ນນະ. ພາບຄືມົວ ຄິດວ່າໜ້າຈະບໍ່ແມ່ນ ເພາະວ່າຖ້າເປັນອຸບັດຕິເຫດໜ້າຈະບໍ່ແມ່ນເນາະ. ບ່ອນນີ້ກໍ ອັນນີ້ເປັນພາບປີ 2019 ທຸກຄົນ. ກໍໄປວັນນີ້ຮຽບຮ້ອຍແລ້ວ ແລ້ວກະໄປທາງນີ້ ທາງນີ້ເນາະ. ນີ້ເປັນ ມສ ເນາະ. ອັນນີ້ ເອົາບ່ອນນີ້ຊະ. ເຮີ້ຍ Google Map ມັນໃຫ້ຂ້ອຍຢູ່ໃນຊອຍເກົ່າອີກແລ້ວ. ປະມານນີ້ ພາບຕົວນີ້ຢູ່ໃນຊອຍເນາະ. ກໍຫຼັງຈາກໄປບ່ອນນີ້ ແລ້ວກໍໄປບ່ອນນີ້ເນາະ. ໂອເຄ. ເຮີ້ຍ Google Map ເອີຍ ເຮີ້ຍ ຈັກໜ່ອຍກໍມີເລື່ອງລະ ເພາະວ່າພາຂ້ອຍບຸກລຸກເນາະ. ອັນນີ້ໜ້າຈະເປັນບຸກລຸກເນາະ ບຸກລຸກ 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 ບຸກລຸກ. ນີ້ມີນ້ຳໃຫ້ກິນທຸກຄົນ ກໍໄປຂໍກິນນ້ຳກ່ອນ. ໂອ້ຍ ກຳລັງກິນນ້ຳເນາະ ດຽວຊິມາຂໍກິນນ້ຳເນາະ. ຂໍນ້ຳກິນແດ່. ນີ້ເດ້ ມີຄົນອີກ ມີຄົນອີກ. ຂໍທັກທາຍສະບາຍດີເນາະ. ເຮີ້ຍ ລາກ່ອນ. ໂອເຄ ໄປບ່ອນນີ້ຮຽບຮ້ອຍແລ້ວ ແລ້ວກະບ່ອນໃດອີກ? ບ່ອນນີ້ກໍໄປຮຽບຮ້ອຍ. ບ່ອນນີ້ເນາະ ເອົາບ່ອນນີ້ຊະ. ເຮີ້ຍ ຫ້ອງຮຽນນີ້ ອັນນີ້ໜ້າຈະເປັນຫ້ອງຮຽນ. ນີ້ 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 ອກ 268. ອັນນີ້ໜ້າຈະເປັນເລກລັບ ເລກລັບ ເລກລັບ. ກໍທີ່ຈິງກໍໂຕະຕັ່ງກໍຄ້າຍໆຄືກັນ ຢູ່ໂຮງຮຽນຂ້ອຍຮຽນຢູ່ແຖວນີ້ກໍໂຕະຕັ່ງແບບນີ້ຄືກັນ ກໍປະມານນີ້. ເຂົ້າໂຮງຮຽນຮຽບຮ້ອຍແລ້ວກໍໄປບ່ອນໃດອີກ? ບ່ອນນີ້ຮຽບຮ້ອຍ ແລ້ວກໍພາບສາລະວັນ ມັນຄືນ້ອຍຫວາ? ໄປບ່ອນນີ້ເນາະ. ພາບມັນຄືນ້ອຍ. ອັນນີ້ເປັນສວນເນາະ ສວນແກ້ວກົງມະດຳ ອົງແກ້ວ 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 ບໍ່ແມ່ນ ອົງແກ້ວ ອົງກົງມະດຳ ອົງແກ້ວ. ຕົວນີ້ອົງແກ້ວເນາະ ຢູ່ອັດຕະປື ບ້ານເກີດຢູ່ອັດຕະປື. ກໍປະມານນີ້. ອ້າວ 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 ທີ່ຈິງກໍໝົດຈຸດແລ້ວທຸກຄົນ. ອັນນີ້ໄປແລ້ວ ກໍໝົດຈຸດຮຽບຮ້ອຍທຸກຄົນ. ກໍປະມານນີ້ທຸກຄົນ. ແຂວງສາລະວັນຢູ່ທີ່ Google Map ກໍເຊີໄພຣສ໌ຫຼາຍຢ່າງເນາະ ກໍບໍ່ວ່າຈະເປັນຂ້ອຍໄດ້ເຫັນຊ້າງເນາະ ທີ່ເຂົາຂີ່ຊ້າງເພື່ອທີ່ຈະໄປອາບນ້ຳ ຫຼືວ່າໄປພາຊ້າງໄປກິນນ້ຳຢູ່ເມືອງຫ້ວຍ ຫ້ວຍຕາດ ຫ້ວຍນ້ຳ ນ້ຳໂລ ແຖວຕາດຫັງ ແຖວຕາດຫັງ. ກໍປະມານນີ້ເນາະ ເຊີໄພຣສ໌ຫຼາຍຢ່າງເນາະ ໄດ້ເຫັນຄົນແບບ ເຮີ້ຍ ຊັດເຈນເດ້ ເຊິ່ງວ່າ Google Map ຢູ່ລາວເນາະ ມັນໃຊ້ແບບຄ່ອນຂ້າງທີ່ຈະບໍ່ມີແບບວິວ ໂຕມຸມ Street View ຫຼາຍເນາະ ແຕ່ວ່າມັນກໍໃຫ້ເຮົາເຫັນພາບຫຼາຍໆຢ່າງນະ ແລ້ວກະພາບຕົວນັ້ນເນາະ ມັນສາມາດທີ່ຈະ ຖ້າເຮົາໄປທ່ຽວແບບນີ້ເນາະ ໄປຜະຈົນໄພທາງ Google Map ແບບນີ້ກໍຈະໃຫ້ເຮົາມິດຕະພາບ ເພາະວ່າເຮົາໄດ້ເຫັນໜ້າກັນເນາະ ມັນບໍ່ໄດ້ປິດກັ້ນການມອງເຫັນ ມັນບໍ່ໄດ້ປິດກັ້ນຄວາມເປັນສ່ວນຕົວຫຼາຍ. ກໍປະມານນີ້ທຸກຄົນ. ກໍຄລິບວິດີໂອນີ້ເນາະ ກໍໜ້າຈະຈົບພຽງເທົ່ານີ້ເນາະ. ຖ້າຜູ້ໃດມັກກໍຢ່າລືມທີ່ຈະມາກົດໄລ ກົດ Subscribe ກັບຊ່ອງສະລິງທີ ແລະ ພົບກັນກັບ EP ຕໍ່ໄປ. ໃນ EP ຕໍ່ໄປເນາະ ຂ້ອຍແມ່ນຈະໄປທີ່ສະຫວັນນະເຂດ ແລະ ຢ່າລືມເນາະ ຄົນສະຫວັນນະເຂດ ຢ່າລືມທີ່ຈະມາກະຖືບ Subscribe ກັບຊ່ອງສະລິງທີເສຍກ່ອນ ກ່ອນທີ່ເຮົາຈະມາພົບກັນຢູ່ທີ່ສະຫວັນນະເຂດ.